ຄ່ອຍເຮັດທີ່ພັກ. ມີແສງໄຟ ເຫັນບໍ່ທຸກຄົນ? ແສງໄຟ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຕອນແລງມື້ນີ້ ເຮົາກະຊິເຂົ້າປ່າທຸກຄົນ ຫຼືວ່າເຂົ້າໄຮ່ ເຮົາຊິລອງໄປນອນຢູ່ໄຮ່ລົກ ຢູ່ກອງເຟືອງເນາະ. ຈຸດປະສົງເຮົາມານອນຄືນນີ້ກະມານອນຟັງສຽງທຳມະຊາດ ຫຼືວ່າມານອນຊິຟັງສຽງລົມສຽງໜາວ ຫຼືວ່າສຽງສັດຫຍັງຕ່າງໆເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງຕິດຕາມຊົມວ່າເປັນຈັ່ງໃດການໃຊ້ຊີວິດໃນປ່າຄືນນີ້ເນາະ. ເຮົາໄປຄົນດຽວທຸກຄົນເອີຍ. ກໍຖືອຸປະກອນຄືນນີ້ກໍຄືມີເຕັນເນາະ ເພາະວ່າໃນລະດູໜາວ. ອັນນີ້ກຳລັງເດີນທາງທຸກຄົນເອີຍ ເວລາເຮົາເດີນທາງກໍຄື 6 ໂມງແລ້ວທຸກຄົນ. ແລະ ພີ່ນ້ອງເບິ່ງບັນຍາກາດຕອນຊິລະແລງທຸກຄົນເອີຍ. ປາດໂທ້ ທາງນີ້ກໍຈະແມ່ນໄຮ່ຂອງໝູ່ບ້ານ. ໃກ້ຈະຄ່ຳແລ້ວທຸກຄົນ. ສະຖານທີ່ເຮົາມານອນຄືນນີ້ກໍຄືຢູ່ນີ້ທຸກຄົນເອີຍ. ນີ້ ນີ້ທຸກຄົນ ອັນນີ້ຈະແມ່ນເຕັນຢູ່ໃນກະສອບ. ຢູ່ນີ້ກໍຄືຈະພວກໝອກຜ້າ. ນີ້ ຫຼັງຈາກນີ້ກໍເຮົາຊິໄປຫາຟືນທຸກຄົນເອີຍ ເພື່ອວ່າຊິດັງ ຊິລວກໝີ່ກິນເນາະ. ເອົາຟືນ. ພໍດີດັງໄຟແລ້ວທຸກຄົນ. ບັນຍາກາດນີ້ໃກ້ຈະຄ່ຳແລ້ວທຸກຄົນເອີຍ. ນີ້ ຊິກຽມລວກໝີ່ກິນກ່ອນ ຈັ່ງຄ່ອຍເຮັດທີ່ພັກມານອນ. ຕອນນີ້ບັນຍາກາດໃກ້ມືດແລ້ວທຸກຄົນເອີຍ. ໝໍ້ເຮົາລ້າງໄວ້ແລ້ວຢູ່ບ້ານ. ລວກໝີ່ກໍໃກ້ຈະສຸກແລ້ວທຸກຄົນ. ສຸກຮຽບຮ້ອຍທຸກຄົນ ກິນຄົນດຽວພໍດີອີ່ມ. ເຕັມ ມາ ມາ ພີ່ໆ ທຸກຄົນ ກິນຕົ້ມໝີ່. ວັນນີ້ຢູ່ໃນປ່າຄົນດຽວທຸກຄົນເອີຍ. ກິນເຂົ້າກະອີ່ມທຸກທີທຸກຄົນ ມີແຕ່ກຽມເຮັດທີ່ພັກ ບາດນີ້ກາງເຕັນນີ້ສະບາຍ. ໂອເຄ ເອົາເຄື່ອງມານີ້ ນີ້ທຸກຄົນ ກຽມກາງເຕັນນະທຸກຄົນເອີຍ. ເຕັນນີ້ກະກາງສະບາຍ ເພາະວ່າເຕັນມັນ ແນ່ ກາງເຕັນນອນແລ້ວກະຮຽບຮ້ອຍທຸກຄົນ ແຕ່ກຽມນອນ ຊິຍັດເຄື່ອງໃນ ອັນນີ້ມີຜ້າຫົ່ມ ຫົ່ມຂອງເຮົາ ເຕັນກະກວ້າງດີທຸກຄົນ. ແນ່ທຸກຄົນ ກວ້າງດີເຕັນຂອງເຮົາ ນີ້ ຫົ່ມ ສະບາຍ ນອນອຸ່ນດີ. ຕອນນີ້ເຮົາຢູ່ໃນກາງເຕັນແລ້ວທຸກຄົນ ຊິກະກຽມນອນ ແລ້ວກະຊິອອກໄປ ຖ່າຍຮອບໆ ແລ້ວກະຊິອອກເບິ່ງບັນຍາກາດໃນຂ້າງນອກທຸກຄົນ. ນີ້ ເຕັນຂອງເຮົານີ້ ຄັນຖ້າວ່ານອນກັບລູກເມຍ ສີ່ຄົນກໍໄດ້ ກວ້າງເຕີບທຸກຄົນ. ເຕັນໂຕເຮົາຊື້ໃໝ່ ນີ້ ເຮົາຊື້ມາກະເຮົາເພື່ອນອນໃນປ່າໃນດົງເນາະ. ຕອນນີ້ກໍຄືປະມານເວລາປະມານ 9 ໂມງແລ້ວທຸກຄົນ ຊິກະກຽມນອນ ແລ້ວກະຊິອອກເບິ່ງຮອບໆຂ້າງນອກ ອາດຈະມີສັດ ມີພິດຫຍັງຕ່າງໆເນາະ ຊິເຍືອງເບິ່ງຕາມຮອບໆອ້ອມແອ້ມອັນເຮົາກາງເຕັນໄວ້ເນາະ. ຫຼັງຈາກນັ້ນກໍຊິເຂົ້າຫານອນນະທຸກຄົນ. ນີ້ ກວ້າງດີພີ່ນ້ອງເອີຍ ນອນສະບາຍ. ຊິອອກໄປເບິ່ງຂ້າງນອກທຸກຄົນ. ທຸກຄົນເຫັນບໍ່ ແສງໄຟ ແມບໆໆ ໂອ້ ຢູ່ໄກພຸ້ນ ຈັກແສງໄຟຫຍັງທຸກຄົນ. ໂພ້ນ ແສງໄຟນ້ອຍໆ ອັນນີ້ຈະແມ່ນອັນແສງໄຟໂຕເຮົາດັງ ໂພ້ນ ຢູ່ໄກພຸ້ນ ແມບໆໆໆ ຫຼືວ່າຈະເປັນຜີໂພງກໍບໍ່ຮູ້ທຸກຄົນ. ນີ້ ເຫັນບໍ່ ໄກເຕີບ. ນີ້ ຫຼັງຈາກເຮົາກິນເຂົ້າແລ້ວທຸກຄົນ ມີແສງໄຟພຸ້ນ ຄືຢູ່ພູໄກ ແຕ່ບໍ່ຮູ້ວ່າແສງໄຟຫຍັງທຸກຄົນ. ມີແຕ່ເຮົາຈະ ຫຼັງຈາກເຮົາຖ່າຍໃຫ້ຂ້າງນອກ ໃຫ້ພີ່ໃຫ້ນ້ອງເບິ່ງບັນຍາກາດ ແລ້ວກໍຊິກຽມເຂົ້າໄປນອນເບິ່ງເນາະ. ແຕ່ຍັງເຫັນຢູ່ຈຸດພາກພຸ້ນ ແມບໆໆ. ຖ້າວ່າເຮົາເຫັນແບບນີ້ທຸກຄົນ ເຮົາບໍ່ຄວນອັນເປີດໂຄມໄຟຂອງເຮົາ ເພື່ອວ່າບາງເທື່ອກໍມັນຕອມໃສ່ກັນ ອາດຈະມັນມາຫາເຮົາໄດ້ ກໍບໍ່ແນ່ໃຈວ່າໄຟຫຍັງເນາະ. ໃຫ້ທຸກຄົນເບິ່ງ ຕອນນີ້ກໍ 10 ໂມງ ຊິກະກຽມນອນເນາະ ຊິເຂົ້າໄປນອນໃນນະ. ພາກສ່ວນພື້ນເຮົາກະດັງໄວ້ຂ້າງນອກນະ ຕອນດຶກໆເຮົາກະຊິບໍ່ໃຫ້ມັນລຸກຫຼາຍ. ນີ້ຈະແມ່ນພື້ນເຮົາດັງໄວ້ ນີ້ ເຮົານອນໃນປ່າຄົນດຽວແບບນີ້ທຸກຄົນ. ຖ້າວ່າຕອນດຶກໆ ໄດ້ຍິນແຕ່ສຽງຈີຫຼີຈີຫຼອດ ພີ່ນ້ອງເອີຍ ພີ່ນ້ອງຍິນບໍ່? ເຮົາຢູ່ໃນປ່າຄົນດຽວແບບນີ້ ຜ່ອນຄ້າງເຄິ່ງໜຶ່ງ ສະຫງົບເຄິ່ງໜຶ່ງ ເຮົາຢາກຢ້ານແຫຼະທຸກຄົນ ແຕ່ວ່າເຄິ່ງໜຶ່ງຫັ້ນສະຫງົບດີ ງຽບສະຫງັດ ຜ່ອນຄ້າງ ເຮົານອນຫຼັບເນາະທຸກຄົນ. ຫຼັງຈາກນີ້ກໍຊິເຂົ້າໄປນອນໃນແລ້ວທຸກຄົນເອີຍ ຊິປິດໄຟມາເຂົ້ານອນໃນ. ເຫັນບໍ່ທຸກຄົນ ແສງໄຟ ມັນມາໃກ້ໆ ເຮົາບໍ່ຄວນຕອບໂຕ້ມັນ. ນີ້ທຸກຄົນ ອັນນີ້ຈະເປັນພາບເລື່ອງທຳມະດາ. ຖ້າເຮົາເຮັດແບບນີ້ ເຮົາບໍ່ຄວນເວົ້າສິ່ງທີ່ຫຍາບຄາຍ ແລະກະບໍ່ຄວນອວດໂອ່ງ. ຖ້າເຮົາເຫັນແບບນີ້ ເຮົາກະຄວນນອນແບບງຽບໆ ທຸກຄົນ ຊິເຂົ້າໄປນອນຢູ່ຂ້າງໃນ. ອັນນີ້ຈະເປັນຈັກແສງໄຟຫຍັງບໍ່ຮູ້ພີ່ນ້ອງເອີຍ ເຮົາກໍບໍ່ແນ່ໃຈ ເປັນເລື່ອງທຳມະຊາດ ເພາະວ່າຢູ່ຂອງເຂດບ້ານເຮົາກໍເຄີຍເຫັນເນາະ ຖ້າວ່າເຮົາເຂົ້ານອນປ່າຄົນດຽວແບບນີ້. ຫຼັງຈາກນີ້ທຸກຄົນ ຊິຂໍໂຕໄປກ່ອນ ຊິເຂົ້າໄປນອນຢູ່ຂ້າງໃນເນາະ. ຕອນນີ້ເຮົາຊິກຽມນອນທຸກຄົນ. ນີ້ຈະແມ່ນກະທົງນີ້ ເຮົາຊິເຮັດ ອັນຈະເປັນມູນຫົວເນາະ ຊິກຽມນອນພີ່ນ້ອງເອີຍ. ກຽມນອນຮີດ 10 ກ່ອນ. ເອົ້າ ພໍ່ແມ່ພີ່ນ້ອງ ຊິຂໍໂຕໄປກ່ອນ ຊິນອນພັກຜ່ອນ ຊິມອດໄຟກ່ອນທຸກຄົນ.